ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດທຸກຄົນ. ມື້ນີ້ອາກາດດີແທ້ ດີວ່າດີ ແບບດີເລີຍ. ມື້ນີ້ອາກາດຮ້ອນ ເບິ່ງລະ ສາວຕິກໃສ່ເສື້ອແຂນສັ້ນລະເດ້ ແບບຮ້ອນອີ່ຫຼີ. ແຕ່ວ່າມື້ກີ້ສາວຕິກກິນນ້ຳເຢັນ ແລ້ວກະມັນໜາວ ແບບນີ້ລະ ຮ່າງກາຍສາວຕິກບໍ່ຮູ້ເປັນຫຍັງລະ ແບບໜາວ ແບບໜາວ ຊັ້ນຊະ ໜາວ ໜາວແບບໜາວໄວ ຮ້ອນໄວ ຈັ່ງຊີ້ນະ ແບບບໍ່ຮູ້ຄືກັນ. ອັນນີ້ເປັນ ຄືຄົນແກ່ເຂົາມັກເວົ້າເນາະ ວ່າໃຜທີ່ເກີດລູກ ມີລູກແລ້ວບໍ່ໄດ້ຢູ່ຄ່ຳເດືອນ ແລ້ວມັນແບບຮ່າງກາຍຊິເປັນແບບນີ້. ບາງທີກໍຊິຖືກຄຳເພິ່ນເວົ້າ ກໍບໍ່ຮູ້ຄືກັນ ເພາະສາວຕິກເກີດລູກ ສາວຕິກກໍບໍ່ໄດ້ຢູ່ໄຟ. ມາທຸກຄົນ ສຳລັບຄລິບນີ້ ສາວຕິກຊິມາລົມກັນ ມາທັກທາຍ ຫຼືວ່າມາແລກປ່ຽນຄວາມຄິດເຫັນນຳກັນເນາະ ກ່ຽວກັບການຖືກຢຽດຢູ່ຕ່າງປະເທດ. ສາວຕິກຊິມາເວົ້າໃນຖານະຄົນເອເຊຍທີ່ມາຢູ່ກັບຝູງຝຣັ່ງວ່າຊັ້ນຊະ ເວົ້າງ່າຍໆ ກໍຖືກັບແບບມາແຊປະສົບການຕົວເອງ. ຕ້ອງບອກກ່ອນວ່າສິ່ງທີ່ສາວຕິກຊິເວົ້າຕໍ່ໄປນີ້ກໍເປັນປະສົບການທີ່ສາວຕິກເຄີຍເຈີ. ມາເຂົ້າເລື່ອງ ກໍຄືຄຳວ່າ ນີຮາວ ກໍຄືທີ່ທຸກຄົນຮູ້ເນາະວ່າຄຳວ່າ ນີຮາວ ມັນເປັນຄຳທັກທາຍຂອງປະເທດຈີນ. ມັນເປັນຄຳທັກທາຍຂອງປະເທດຈີນ ກໍຄືຄຳວ່າສະບາຍດີຫັ້ນແຫຼະ ກໍຄືວ່າ ເຮໂລ ຫຼືວ່າສະບາຍດີເຮົາຫັ້ນແຫຼະ ຫັ້ນແຫຼະ. ແລ້ວບັດນີ້ລະ ຖ້າວ່າຖາມສາວຕິກເຄີຍເຈີບໍ່ ວ່າຄຳວ່າຢຽດ ຄຳວ່າ ນີຮາວ? ສຳລັບຕົວຂອງສາວຕິກເອງ ສາວຕິກບໍ່ເຄີຍເຈີຢຽດຄຳວ່າ ນີຮາວ ແຕ່ສາວຕິກເຈີຢຽດລັກສະນະອື່ນ ກໍຄືເຂົາເຈົ້າເວົ້າວ່າ ຊີນົວ. ອັນນີ້ບອກໄວ້ກ່ອນວ່າ ແຟນຝຣັ່ງ ຫຼືວ່າເມຍຝຣັ່ງ ທີ່ໃຜທີ່ຊິມີແຜນມາຢູ່ຝຣັ່ງເສດ ປີທຳອິດ ເຈົ້າໜ້າຈະບໍ່ເຂົ້າໃຈພາສາຝຣັ່ງເສດ. ຖ້າໄດ້ຍິນຝຣັ່ງເວົ້າວ່າ ຊີນົວ ຈັ່ງຊີ້ລະ ໂອເຄ ເຂົາເຈົ້າເວົ້າວ່າເຈົ້າເປັນຄົນຈີນ ເພາະວ່າຄຳວ່າ ຊີນົວ ຢູ່ປະເທດຝຣັ່ງເສດເປັນໄຊນີດລະ ໄຊນີດລະທຸກຄົນ ຫັ້ນແຫຼະ ເປັນຄົນຈີນວ່າຊັ້ນຊະ. ສາວຕິກເຈີລັກສະນະຢຽດແບບນີ້ຫຼາຍກວ່າ ກໍຄືແບບ ຄືທີ່ສາວຕິກເຄີຍຂຽນໄປ ໃນຄວາມຄິດຂອງສາວຕິກໃນ ຊິມີສອງປະເພດ ຝຣັ່ງທີ່ເວົ້າຄຳວ່າ ນີຮາວ ລະຄຳວ່າຢຽດ ຄຳວ່າ ນີຮາວ ວ່າຊະ. ອັນນີ້ມາຍົກຕົວຢ່າງຄຳວ່າ ນີຮາວ ກ່ອນ. ໜຶ່ງ ຝຣັ່ງທີ່ເຂົາບໍ່ອອກໄປໃສ ຝຣັ່ງທີ່ຢູ່ແຕ່ບ້ານ ບໍ່ໄດ້ເປີດຫູເປີດຕາວ່າຊັ້ນຊະ ບໍ່ເຄີຍໄປທ່ຽວ ບໍ່ເຄີຍໄປທ່ຽວເອເຊຍວ່າຊັ້ນຊະ ເຂົາເຈົ້າໜ້າຈະເວົ້າ ເຂົາເຈົ້າໜ້າຈະກວມລວມຄິດວ່າ ເຂົາເຈົ້າບໍ່ຮູ້ວ່າຢູ່ໂຊນເອເຊຍຂອງເຮົາ ຢູ່ເອເຊຍເຮົາມີຫຼາຍປະເທດຊີ້ນະ. ແລ້ວຝຣັ່ງພວກນີ້ເຂົາເຈົ້າກໍຊິຄິດວ່າມີແຕ່ຄົນຈີນຈັ່ງຊີ້ນະ ເອເຊຍ ແລ້ວກໍຄິດວ່າເປັນຊີນົວໝົດລະ ຫັ້ນແຫຼະ. ປະເພດທີສອງ ທີ່ວ່າຢຽດ ທີ່ສາວຕິກຕີຄວາມວ່າຢຽດ ກໍມັນເປັນຈຳພວກປະເພດໄວລຸ້ນ ປະເພດໄວລຸ້ນ ແລ້ວເຂົາເຈົ້າມັກຢຽດ. ຢຽດອີ່ຫຍັງ? ລັກສະນະລາວຢຽດແບບ ຕົວຢ່າງ ສາວຕິກຊິຍົກຕົວຢ່າງທີ່ສາວຕິກເຈີ. ເຮົາຍ່າງກາຍ ເຂົາເຈົ້າຊິວ່າ ຊີນົວ ຊີນົວ ແລ້ວກໍຫົວ. ອັນນີ້ເປັນຢຽດ. ສາວຕິກເຈີຫຼາຍເທື່ອເດ້ທຸກຄົນ ຫຼາຍເທື່ອ ຫຼາຍເທື່ອ ແຕ່ເຈີແຕ່ເວລາຢູ່ຄົນດຽວ ເຈີເວລາຢູ່ຄົນດຽວ. ເວລາສາວຕິກຍ່າງໄປວຽກກໍເຈີຫຼາຍເທື່ອ ເວລາຍ່າງຜ່ານສະຖານີລົດໄຟ ແລ້ວກະ ແລ້ວເຂົາເຈົ້າຊິເວົ້າ ຊີນົວ ຊີນົວ ຊີ້ແຫຼະ ແລ້ວສາວຕິກກໍມັກຕອບ. ໂອເຄ ປີທຳອິດ ປີທີໜຶ່ງ ປີທີສອງ ແລ້ວສາວຕິກບໍ່ຮູ້ພາສາຝຣັ່ງເສດ ບໍ່ແມ່ນບໍ່ຮູ້ ແລ້ວກໍມັກອາຍຢູ່. ໂອເຄ ຮູ້ເຂົ້າໃຈຢູ່ເຂົາເວົ້າຈັ່ງໃດ. ປີທີໜຶ່ງແນ່ນອນບໍ່ເຂົ້າໃຈ ປີທີສອງໂອເຄ ປີທີສາມໂອເຄ ປີທີສາມບຸ້ມໄປແລ້ວ ເຮົາເຂົ້າໃຈແດ່ ເຮົາຕອບໄດ້ວ່າຊັ້ນຊະ. ສາວຕິກຊິມັກຕອບວ່າ ຂໍໂທດເດີ ຂ້ອຍບໍ່ໄດ້ແມ່ນຄົນຈີນ ຂ້ອຍເປັນຄົນລາວ ຊີ້ນະ. ແລ້ວກໍໜັກໆສຸດທຸກຄົນ ທີ່ສາວຕິກແບບຂຶ້ນທີ່ສຸດກໍຕອນໄດ້ເຮັດວຽກຢູ່ແມັກໂດ ຄືທີ່ສາວຕິກເຄີຍເວົ້າສູ່ທຸກຄົນຟັງເນາະ ຄືທີ່ເຄີຍເວົ້າສູ່ທຸກຄົນຟັງຢູ່ຄລິບກ່ອນໆພຸ້ນແຫຼະ. ຕອນທີ່ສາວຕິກເຮັດວຽກຢູ່ແມັກໂດ ມີຜູ້ຊາຍໜຶ່ງ ແລະເດັກໄວລຸ້ນໜຶ່ງ ປະມານອາຍຸ 18 ປີ 18 ປີ ເພາະວ່າສາວຕິກລື່ນ ຕອນນັ້ນສາວຕິກລື່ນລາວ 10 ປີ. ລາວເວົ້າ ລາວຖຽງກັນ ຖຽງກັນ ເພາະວ່າມັນເຮັດວຽກເວລາດຽວກັນຕະຫຼອດ ຖຽງກັນ. ແລ້ວມື້ນັ້ນລາວເວົ້າວ່າ ຊີນົວຈັ່ງຊັ້ນ ຊີນົວຈັ່ງຊີ້ ແລ້ວສາວຕິກລະຮ້າຍ ເອົ້າ ຂໍໂທດເດີ ບໍ່ໄດ້ແມ່ນຊີນົວ ຂ້ອຍເປັນຄົນລາວ ວ່າ ແມ່ນໃຜບອກເຈົ້າວ່າຂ້ອຍເປັນຊີນົວລະ? ສາວຕິກລະຖາມ ສາວຕິກເວົ້າເປັນພາສາຝຣັ່ງເສດ ເພາະວ່າພາສາຝຣັ່ງເສດສາວຕິກກໍໂອເຄ ພໍຕອບເຂົາໄດ້ລະ ຈັ່ງຊີ້ນະ. ຕໍ່ໄປສາວຕິກກໍເລີຍເວົ້າ ເອົ້າ ແມ່ນໃຜບອກເຈົ້າວ່າຂ້ອຍເປັນຊີນົວລະ? ຂ້ອຍມາເຮັດວຽກນີ້ ຂ້ອຍບໍ່ໄດ້ເວົ້າກັບເຈົ້າດົນ ບໍ່ໄດ້ບອກເຈົ້າວ່າຂ້ອຍເປັນຊີນົວ. ໄປຖາມຫົວໜ້າລະ ຂ້ອຍມີປະຫວັດ ວ່າຊັ້ນ ມີເຊເວ ສາວຕິກວ່າມັນຢູ່ໃນເຊເວ ກໍບອກວ່າຂ້ອຍເປັນໃຜຊີ້ນະ. ອັນນີ້ລະ ແລ້ວຕັ້ງແຕ່ນັ້ນມາລະກໍບໍ່ມີໃຜກວນອີກແລ້ວ. ແລ້ວມື້ໜຶ່ງ ຄົນນີ້ທີສອງ ມື້ໜຶ່ງເປັນບັນຫາທີສອງ ອັນນີ້ບໍ່ແມ່ນບັນຫາຊີນົວລະ ມາກວນລົມກັນອີກແລ້ວ ລົມກັນເວົ້າຈັ່ງຊັ້ນຈັ່ງຊີ້ ເວົ້າ ແຕ່ລົມກ່ຽວກັບສາວຕິກ ແຕ່ຄືວ່າລະ ກອດຊິບ ແຕ່ກອດຊິບແບບຢູ່ຕໍ່ໜ້າຊີ້ນະ ເວົ້າສຽງ ເວົ້າແບບ ເຂົາຄິດວ່າເຂົາເວົ້າສຽງຄ່ອຍແລ້ວ ແຕ່ວ່າສາວຕິກໄດ້ຍິນ ສາວຕິກກໍ ອ້າວ ສາວຕິກກໍວ່າ ຂ້ອຍ ອີ່ຫຍັງວະ ສາວຕິກວ່າ ຂ້ອຍເປັນຄົນບໍ່ມັກເວົ້າ ແຕ່ຂ້ອຍບໍ່ໄດ້ໂງ່ເດ້ ຈັ່ງຊີ້ລະ. ແລ້ວມື້ນີ້ແຫຼະເປັນມື້ທີ່ທຸກຄົນລະຕົບມືສາວຕິກສຸດຍອດ ເພາະວ່າເດັກຄົນນີ້ລະກວນຕີນທີ່ສຸດລະ ເຮັດວຽກຂີ້ກຽດ ຈັ່ງຊີ້ນະ. ຫັ້ນແຫຼະ ອັນນີ້ ໂອ້ຍ ເວົ້າແລ້ວກໍຂຶນ ແຕ່ກໍບໍ່ເປັນຫຍັງ ກໍແລ້ວໄປ. ຫຼັງຈາກນັ້ນລາວກໍມາຊ່ວຍສາວຕິກຫຼາຍຢ່າງ. ຫຼັງຈາກນັ້ນຄືວ່າແຫຼະ ຝຣັ່ງເຂົາເວລາຮ້າຍກໍຄືຮ້າຍ ເວລາແລ້ວໄປແລ້ວກໍແລ້ວກັນຈັ່ງຊີ້ນະ. ເຂົາເຈົ້າຊິບໍ່ມີ ບໍ່ເກັບຢູ່ໃນໃຈຄືເຮົາ ແບບສາວຕິກຈັ່ງຊີ້ນະ ຍັງຄຽດ ຍັງເກັບໃນໃຈ. ແລ້ວແບບເວລາເຂົາກໍຄືຟິກກັນ ແລ້ວກໍຄືຟິກເລີຍຈັ່ງຊີ້ນະ. ກໍຄືຫຼັງຈາກນັ້ນລະ ເດັກຄົນນີ້ລາວກໍມາຊ່ວຍສາວຕິກ ມາບອກສາວຕິກແນວນັ້ນທີ່ສາວຕິກບໍ່ເຂົ້າໃຈ. ກໍເລີຍຫັ້ນແຫຼະ ທຸກຄົນຕ້ອງເປີດປາກແດ່ໜ້ອຍໜຶ່ງ. ມາບັດນີ້ທຸກຄົນ ອັນເຈີສົດໆຮ້ອນໆ ອັນນີ້ບໍ່ແມ່ນຢຽດເດີ ອັນນີ້ເປັນເລື່ອງໜ້າຮັກໜ້າຮັກ ເລື່ອງຕະຫຼົກຕະຫຼົກ. ແລ້ວກໍຄືວ່າອັນເລື່ອງຕະຫຼົກຕະຫຼົກ ກໍຄືວ່າມື້ນັ້ນລະສາວຕິກໄປສົ່ງລູກ ອັນລູກສາວກັບລູກຊາຍຢູ່ໂຮງຮຽນທຸກຄົນ. ໂອເຄ ອັນສາວຕິກໃຫ້ຜົວຂອງສາວຕິກໄປສົ່ງລູກສາວ ສາວຕິກໄປສົ່ງລູກຊາຍ ກໍຄືມັນຄົນລະຫ້ອງເນາະ. ລູກສາວຂອງສາວຕິກເປັນອະນຸບານ ເປັນອະນຸບານ ລູກຊາຍສາວຕິກເປັນ ໂອເຄ ລູກສາວສາວຕິກເປັນອະນຸບານໜຶ່ງ ລູກຊາຍສາວຕິກເປັນອະນຸບານສາມ ເປັນອັນປີສຸດທ້າຍຂອງອະນຸບານ ປີກຽມວ່າຊັ້ນຊະ. ລູກສາວລະຢູ່ຊັ້ນລຸ່ມ ລູກຊາຍຊັ້ນສອງ. ໂອເຄ ແບ່ງກັນ ສາວຕິກກໍເອົາລູກຊາຍຂຶ້ນໄປເທິງ ໄປເທິງແລ້ວກໍບັດນີ້ລະ ເອົາສົ່ງລູກຊາຍຮຽບຮ້ອຍແລ້ວກໍສາວຕິກກໍລົງມາ ແລ້ວສາວຕິກລະເຫັນອັນ ເຫັນຜົວຂອງສາວຕິກລະກອດລູກສາວຢູ່ ລູກສາວກຳລັງຊິໄຫ້ ສາວຕິກກຳລັງຊິຍ່າງໄປຫາລູກສາວ ສາວຕິກລະໂອເຄເບກ ສາວຕິກບໍ່ຍ່າງໄປ ສາວຕິກຍ່າງກັບ ແລ້ວສາວຕິກກຳລັງຊິອັນອອກຈາກປະຕູ ລະມີເດັກນ້ອຍຝຣັ່ງລະສອງຕົວລະ ສອງຕົວອັນຍ່າງມາລະ ຊິນົວ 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 ລົມກັນ ລະສາວຕິກລະອັນປິ່ນກັບໄປ ສາວຕິກກໍຍິ້ມ pardon moi ສາວຕິກວ່າ non moi je suis pas chinois moi je suis laotienne ສາວຕິກເວົ້າຫຼາຍ laotienne ແລ້ວມື້ໜຶ່ງລະນາຍຄູລະອອກມາ ນາຍຄູລະອອກມາ ນາຍຄູວ່າ qu'est-ce qui se passe ແລ້ວເຂົາຖາມວ່າ ມີຫຍັງນໍ ຊີ້ນະ ເວົ້າແບບເລື່ອງໜ້າຮັກໜ້າຮັກ ເວົ້າແບບສຽງໜ້າຮັກໜ້າຮັກ ກໍຄືເປັນເດັກນ້ອຍທຸກຄົນ. ສາວຕິກກໍບໍ່ໄດ້ຖືສາຫຍັງ ສາວຕິກກໍເວົ້າໃຫ້ນາຍຄູຟັງ ສາວຕິກວ່າບໍ່ມີຫຍັງ ເດັກນ້ອຍເຂົາເຈົ້າວ່າຂ້ອຍເປັນຊິນົວ ແລ້ວນາຍຄູລະຮ້າຍ ນາຍຄູເຮັດແບບນີ້ ແບບອັນແຫຼະ ມັນເປັນຄຳຕະຫຼົກ ຫັ້ນແຫຼະ ອັນນີ້ເປັນຄັ້ງສຸດທ້າຍທີ່ສາວຕິກຖືກອັນເດັກນ້ອຍອັນທັກເປັນຊິນົວອີກແລ້ວ ຢູ່ໂຮງຮຽນຂອງລູກ. ແຕ່ຫັ້ນແຫຼະ ສາວຕິກກະ ອັນນີ້ກໍເຂົ້າໃຈຢູ່ ກະເຂົາບໍ່ຮູ້ຫຍັງດອກ ອັນນີ້ບາງທີກະພໍ່ແມ່ເປັນ education ຂອງພໍ່ແມ່ ບາງທີກະເດັກນ້ອຍເຂົາບໍ່ຮູ້ ອັນນີ້ມັນແຄ່ເດັກນ້ອຍ ອັນນີ້ກໍແຄ່ມາເວົ້າສູ່ທຸກຄົນຟັງ. ແຕ່ສາວຕິກກໍຕອບໄປແບບໜ້າຮັກໜ້າຮັກ ສາວຕິກກໍວ່າ ບໍ່ ຂ້ອຍບໍ່ແມ່ນ ຂ້ອຍບໍ່ແມ່ນຄົນຈີນນະ ຂ້ອຍເປັນຄົນລາວ. ແຕ່ວ່າເວລານາຍຄູອອກມາ ສາວຕິກອະທິບາຍໃຫ້ຟັງວ່າ ໂອເຄ ກໍເວົ້າຫຍອກກັນຊື່ໆ ແລ້ວນາຍຄູວ່າ ນາຍຄູແບບຢາກຮ້າຍນັກຮຽນໜ້ອຍໜຶ່ງຊີ້ນະ ແຕ່ວ່າເປັນເລື່ອງທີ່ໜ້າຮັກໜ້າຮັກຫັ້ນແຫຼະທຸກຄົນ. ຫັ້ນແຫຼະ ໃນຖານະທີ່ມາຢູ່ຕ່າງປະເທດ ຖ້າວ່າ ແລ້ວບັດນີ້ຊິມາເວົ້າຄຳວ່າ 你好 ສຳລັບອັນຄວາມຄິດສາວຕິກນະທຸກຄົນ. ໂອເຄ ກໍແມ່ນຢູ່ ບາງຄົນເຂົາກໍຈະເຈດຕະນາຢຽດ ບາງຄົນເຂົາກໍເວົ້າ ເຂົາກໍບໍ່ໄດ້ມີເຈດຕະນາຢຽດ ກໍຄືວ່າລະ ຄົນທີ່ເຂົາເຈດຕະນາຢຽດກໍຄືແບບ ເຮົາຕ້ອງເບິ່ງອັນອົງປະກອບເນາະ ອົງປະກອບ ຖ້າເວົ້າລະ 你好 你好 ຊີ້ນະ ໂອເຄ 你好 你好 ລະຫົວລັກກິກກັກລັກກິກ ຈະມີຢຽດ 100%. ຖ້າວ່າເຂົາເວົ້າ 你好 ຊື່ໆຊາໆ ເປັນເງີໆງະໆ 你好 ຈັ່ງຊັ້ນຈັ່ງຊີ້ 你好 ອັນນອບນ້ອມ 你好 ອັນນັ້ນກໍໂອເຄ ເຂົາຈະໜ້າຈະບໍ່ມີລັກສະນະຢຽດ. ແຕ່ຫັ້ນແຫຼະ ໃນສ່ວນຕົວສາວຕິກບໍ່ເຄີຍເຈີເປັນໃຜທັກວ່າ 你好 ບໍ່ເຄີຍ. ຕອນນີ້ 12 ໂມງທຸກຄົນ ສາວຕິກຖ້າຜົວຍັງບໍ່ກັບມາປານນີ້ເດ້. ຖ້າຜົວກໍຄືວ່າ ສາວຕິກໃຫ້ຜົວໄປອັນຫ້ອງການອັນໜ່ວຍງານຄົນວ່າງງານນະທຸກຄົນ. ສາວຕິກລັອກອິນບໍ່ໄດ້ ລັອກອິນບໍ່ໄດ້ ສາວຕິກອັນເຂົ້າໄປໃນແອັບພລິເຄຊັນບໍ່ໄດ້ ມັນ ເຂົາເຈົ້າບອກວ່າຊີຊັນໝົດອາຍຸວ່າຊັ້ນ. ສາວຕິກ ຄວາມຈິງຜົວຊິມາຮັບ ສາວຕິກວ່າ ມື້ນີ້ຂ້ອຍຢາກຢູ່ບ້ານ ຢາກຫາຍໃຈໜ້ອຍໜຶ່ງ ເພາະວ່າອາທິດແລ້ວຢູ່ກັບລູກແລ້ວທຸກຄົນ ຢູ່ກັບລູກສາວ ແລ້ວມື້ນີ້ເປັນລູກໄປໂຮງຮຽນ ສາວຕິກກໍເລີຍຢາກຢູ່ຄົນດຽວ ຫາຍໃຈໜ້ອຍໜຶ່ງ ກໍເລີຍບອກຜົວວ່າ ໂອເຄ ເຈົ້າໄປໃຫ້ຂ້ອຍໄດ້ບໍ່ ວ່າຊັ້ນ. ຜົວກໍໂອເຄ ກໍໄປກໍໄດ້. ແຕ່ຕອນນີ້ລະແປກຂະໜາດ ຕອນນີ້ 12 ໂມງປາຍແລ້ວຍັງບໍ່ມາປານນີ້ ຫຼືວ່າມີຄິວຫຼາຍບໍ່? 30 ນາທີເພິ່ນສົ່ງຮູບມາເບິ່ງວ່າຖ້າຄິວ ແຕ່ກໍບໍ່ເຫັນຫຼາຍຄົນ. ຫັ້ນແຫຼະ ຫັ້ນແຫຼະທຸກຄົນ ອັນນີ້ແຫຼະເນາະ ຢຽດບໍ່ຢຽດເນາະ. ບາງຄົນກໍຄືວ່າລະ ຢຽດກໍຢຽດກໍແທ້ວ່າລະ. ຢຽດ ສ່ວນຫຼາຍລະຄືວ່າແຫຼະ ກໍຄືເຮົາແຫຼະ ຢູ່ປະເທດເຮົາແຫຼະ ກໍມີຫຼາຍອັນນັ້ນແຫຼະ. ບາງຄົນເຂົາກໍບໍ່ເຂົ້າໃຈ ກໍມີບາງຄົນທີ່ມີລັກສະນະຢຽດຈັ່ງຊີ້ນະ. ແຕ່ເຮົາກໍບໍ່ຕ້ອງສົນໃຈ. ຢຽດມັນມີຫຼາຍອົງປະກອບຫັ້ນແຫຼະ. ໃນສ່ວນຕົວຂອງສາວຕິກບໍ່ເຄີຍເຈີຢຽດເທື່ອ ບາງທີກໍໜ້າຈະຢຽດແຫຼະ ເຂົາເວົ້າແບບນີ້ຊິນົວຊິນົວ ແຕ່ກໍຢຽດ ຢຽດແຕ່ແບບ ຢຽດແຕ່ເຮົາກໍຕ້ອງແກ້ ເຮົາຕ້ອງປ້ອງກັນຕົວເອງຊີ້ນະ. ສຳຄັນເປັນຊີ້ ຢູ່ຕ່າງປະເທດທຸກຄົນ ເຮົາຕ້ອງມີປາກ ສຳຄັນກໍຄືພາສາແຫຼະ ເຮົາຕ້ອງເຂົ້າໃຈ. ໄປ ເຈີກັນໃໝ່ຄລິບໜ້າ ບາຍບາຍ.